ບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນເນາະ. ມື້ນີ້ສາວສາລະວັນຊິມາເຮັດປາເຜົາເນາະ ແຊບໆ ເຜົາໃສ່ເຕົາຖ່ານຫອມໆເນາະ. ກ່ອນອື່ນເນາະ ຊິລ້າງພວກຜັກຊິເອົາໄປຫໍ່ເນາະ ເພາະວ່າດຽວລ້າງປາແລ້ວມັນຄາວ ເຮົາຕ້ອງລ້າງຜັກເຮົາກ່ອນ. ນີ້ ອັນນີ້ຊິຜັກກາດແກ້ວ ຫຼື ເຫຼັກໂອດ ນີ້ແຫຼະເຂົາເອີ້ນ ເຮົາກໍບໍ່ຮູ້ດອກ ເຮົາກໍລ້າງກ່ອນເນາະ. ລ້າງຜັກແລ້ວ ເຮົາກໍຊິເອົາປານິນມາລ້າງ ແລ້ວກໍເອົາໄປເຜົາໄຟ. ຕອນນີ້ເຮົາດັງເຕົາເນາະ. ເຮົາແຊ່ນ້ຳເກືອໄປແລ້ວນ້ຳໜຶ່ງເນາະ ແລ້ວເຮົາມາລ້າງ ມາລ້າງແບບທີລະໃບຊີ້ ເພື່ອຄວາມສະອາດ. ຜັກເຮົາກິນນຳກໍຫຼາຍເນາະ ມີຜັກກາດ ແລ້ວກະຜັກຫອມເປ ຫອມປ້ອມ ຫອມ ຕົ້ນຫອມເນາະ ນີ້ຜັກຫອມຊີ ຫອມເປກໍບັກຫຼາຍໆເນາະ ໃສ່ອີກເລືອດກະ ອັນນີ້ເອີ້ນຫຍັງວະ ໃບໂຫລະພາເນາະ ລ້າງ. ເຮົາລ້າງຜັກແລ້ວເດີ ເຮົາກໍຊິມາລ້າງປາ. ນີ້ປານິນເຮົາໂຕບັກໃຫຍ່ເລີຍ. ເຮົາລ້າງປານິນຮຽບຮ້ອຍແລ້ວ ເຮົາກໍຊິເອົາໃບມະກູດທີ່ເຮົາລ້າງແລ້ວເນາະ ກັບຕະໄຄໃບມະກູດນີ້ແຫຼະ ຊິຍັດໃສ່ທ້ອງມັນເນາະ ຈະໄດ້ຫອມໆ ແລ້ວກໍຍັດໃສ່ປາກມັນພ້ອມເນາະ. ຍັດເຂົ້າໄປເລີຍ. ນີ້ຕະໄຄເຮົາໄປທຸບຫົວມັນຮຽບຮ້ອຍ ເຮົາກໍຊິມາຍັດໃສ່ປາກມັນ. ນີ້ ເວລາໄປເຜົາແລ້ວຫອມໆ. ອັນນີ້ພ້ອມເນາະ ຍັດໃສ່ທ້ອງໃສ່ປາກມັນ. ຮຽບຮ້ອຍ. ບັດນີ້ເຮົາກໍຊິທາເກືອເນາະ ເກືອນີ້ໃສ່ຫຼາຍໆເລີຍ ແບບຫໍ່ ຂ້າງລະຫໍ່ເລີຍເນາະ ເຮົາໃສ່ ເພາະວ່າເຮົາບໍ່ໄດ້ທອດເກັດເດ້ ບໍ່ຕ້ອງຢ້ານວ່າມັນຊິເຄັມນະ. ເຮົາກໍໂປະໃສ່ເລີຍ. ໃສ່ຫຼາຍໆເລີຍ. ໂປະ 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 ຫັນຂ້າງມາອີກຂ້າງໜຶ່ງ. ໃສ່ຫຼາຍໆ. ໃສ່ເກືອແລ້ວ ເຮົາກໍຊິໄປຍ່າງນຳບັດນີ້ເນາະ ຍ່າງຈົນກວ່າມັນສຸກ. ລະຫວ່າງລໍທີ່ປາເຜົາເຮົາສຸກ ເຮົາກໍຊິໄປຕຳແຈ່ວ ເຮັດນ້ຳຈິ້ມມັນ. ນີ້ຮຽບຮ້ອຍ ເຮົາຊິໄປເຜົາບັດນີ້. ນີ້ໄຟເຮົາກໍລຸກແບບບໍ່ໄດ້ລຸກແຮງ ໄຟກາງໆ ໄຟກາງ. ປາເຜົາໂຕໃຫຍ່ໆ ເຮົາລົງມາວາງ. ຮຽບຮ້ອຍ. ດຽວເຮົາກະຖ້າແຕ່ມັນສຸກ ດຽວເຮົາຊິຕຳແຈ່ວຖ້າເນາະ. ເຮົາປີ້ນຝັ່ງແລ້ວເນາະ ເພາະວ່າຝັ່ງນີ້ມັນເລີ່ມສຸກແລ້ວ. ມາ ເຮົາມາເລີ່ມເຮັດນ້ຳຈິ້ມຂອງເຮົາເນາະ. ຊິມີ ອັນນີ້ຖົ່ວຕັດ ຫຼືວ່າຖົ່ວດິນນັ້ນແຫຼະ ເຮົາເຮັດຖົ່ວຕັດເນາະ ແລ້ວກະຮາກຜັກຊີ ແລ້ວກະອັນນີ້ຫອມ ເອີ້ນຫຍັງວະ ກະທຽມງີມ ແລ້ວກະບັກພິກ ອັນນີ້ຕົ້ນຫອມຜັກຊີເນາະ ເຮົາຫັ່ນແລ້ວ. ແລ້ວກະສູດຂ້ອຍຊິມີປະມານນີ້ເນາະ. ອັນນີ້ໝາກເລັ່ນເນາະ ເຮົາໃສ່ຕອນເຮົາຂົ້ວນ້ຳຈິ້ມເນາະ ແລ້ວກະບັກນາວສອງໜ່ວຍ ແລ້ວກະຊິມີໃນງານຳພ້ອມເນາະ ແຕ່ວ່າໃນງາມັນຍັງບໍ່ໄດ້ອອກມາເນາະ. ກ່ອນອື່ນເຮົາຊິເອົາບັກພິກມາໃສ່ຄົກກ່ອນເນາະ. ນີ້ ເຮົາເອົາພິກ ກະທຽມ ຮາກຜັກຊີລົງໄປຕຳກ່ອນເນາະ. ຕຳໃຫ້ແຫຼກແລ້ວຄ່ອຍເອົາອັນຖົ່ວຕັດ ໃສ່ເກືອໄປໜ້ອຍໜຶ່ງເນາະ ກ່ອນເຮົາຊິຕຳ ໃສ່ເກືອໄປ ແລ້ວກໍຕຳ. ເຮົາຕຳອັນໝາກພິກກັບອັນກະທຽມແຫຼກແລ້ວ ຊິເອົາອັນໝາກຖົ່ວດິນກັບໃນງາລົງນຳບັດນີ້. ໂອ້ຍ ຂໍອະໄພນຳຫຼາຍໆເດີ ພິກມັນ ກິ່ນໝາກພິກມັນແຮງ ເຂົ້າດັງ. ເອົາໃນງາລົງ ສອງບ່ວງ. ໂອ້ ຫຼົບເອົາເອງເດີ ມັນກະເດັນຂຶ້ນເທິງ ລະວັງເຂົ້າຕາເດີຜູ້ເບິ່ງ. ດຽວເຮົາມາຂົ້ວນ້ຳຈິ້ມເນາະ ພໍດີອັນແກັສເຮົາເບິດ ເຮົາກໍມາໃສ່ໝໍ້ໄຟຟ້າເອົາ ໃສ່ນ້ຳໄປໜ້ອຍໜຶ່ງເນາະ. ຊິຂົ້ວນ້ຳຈິ້ມເຮົາແບບຂຸ້ນໆ ເພາະວ່າມື້ນີ້ມີ ເຮົາຕຳບັກພິກຫຼາຍເນາະ ຢ້ານແຕ່ເຜັດເດີ. ນີ້ໝາກເລັ່ນທີ່ເຮົາຊອຍ ເຮົາກໍໃສ່ໄປເລີຍເນາະ ເຮົາກໍຊິປຸງເລີຍເນາະ ເພາະວ່ານີ້ນ້ຳຕານ ເພາະວ່າແຈ່ວຫວານເຮົາກໍຕ້ອງໃສ່ຫວານເນາະ. ອັນນີ້ເປັນນ້ຳຕານປີ๊ບເດີ. ທຳໄມໝໍ້ລະ ໃສ່ນ້ຳໜ້ອຍໂພດຈ້ະ. ເຮົາບໍ່ຄົນນີ້ເປັນໄໝໝໍ້ໄວຂະໜາດ. ຕາມດ້ວຍຜົງນົວເນາະ ໃສ່ລົງໄປ. ຖ້າຜູ້ໃດບໍ່ມັກກໍບໍ່ຕ້ອງໃສ່ເນາະ ແຕ່ຂ້ອຍມັກນົວໆ. ຕາມດ້ວຍນ້ຳປາ ໜຶ່ງຊ້ອນ ນ້ຳປາສອງຊ້ອນ ສອງທັບພີນະ. ເຮົາກໍຄົນຈົນກວ່ານ້ຳຈິ້ມຂອງເຮົາຊິແບບໜຽວໆ ຂຸ້ນໆເນາະ. ສ່ວນບັກນາວກັບອັນຕົ້ນຫອມຜັກຊີ ເຮົາກໍໃສ່ຕອນທ້າຍເນາະ ຕອນສຸກແລ້ວ. ເລີ່ມໄດ້ທີ່ແລ້ວ ເຮົາກໍຊິປິດໄຟເນາະ. ນີ້ນ້ຳຈິ້ມເຮົາແລ້ວແລ້ວເນາະ ດຽວເຮົາກໍຊິມາບີບບັກນາວໃສ່ ແບບສົ້ມໆ ຫວານໆ ນ້ຳຈິ້ມຂອງເຮົາ ແລ້ວແຕ່ສູດໃຜສູດມັນເດີ ມັກຫວານມັກບໍ່ຫວານກໍແລ້ວແຕ່ໃສ່ໂລດ ແຕ່ຂ້ອຍກໍຊິມັກປະມານນີ້ແຫຼະ ສົ້ມໆ ຫວານໆ. ໂອ້ ແຈ່ວຫວານຂອງເຮົາ ແລ້ວຮຽບຮ້ອຍ ລົດຊາດກະເຜັດ ຫວານ ປ່ຽວ ສາມລົດ ສີ່ລົດພຸ້ນແຫຼະ ນົວໆ ແດ່ໜ້ອຍໜຶ່ງເນາະ ວ່າໃສ່ແປ້ງນົວ. ນີ້ຂອງໝ້ຽງເຮົາກະມີໜໍ່ໄມ້ນຳພ້ອມເນາະ ເຮົາຕົ້ມໜໍ່ໄມ້ຈືດໆ ມາກິນກັບອັນ ມາຫໍ່ໃສ່ຜັກກະ ໂອ້ ສຸດຍອດເລີຍເດ້. ອັນນີ້ແບບຢູ່ບ້ານແບບກິນບ່ອຍເນາະ ຢູ່ບ້ານແຕ່ແບບຍັງສະໄໝຍັງນ້ອຍໆ ພໍ່ແມ່ແບບເຮັດໃຫ້ກິນເນາະ ເພາະວ່າບໍ່ມີເງິນຊື້ເຂົ້າປຸ້ນເນາະ ເຮົາກໍເລີຍເອົາໜໍ່ໄມ້ແທນ ເພາະໜໍ່ໄມ້ບ້ານຂ້ອຍບໍ່ອຶດບໍ່ຢາກເນາະ ມີຫຼາກຫຼາຍໜໍ່ໄມ້ ໜໍ່ໄມ້ໄຜ່ ໜໍ່ໄມ້ໄລ່ ໜໍ່ໄມ້ບົງ ໜໍ່ໄມ້ ສ້າງໄພ ທຸກຊະນິດທີ່ເຂົາມີ ເຮົາມີເບິດເນາະ ບ້ານຂ້ອຍ ເພາະບ້ານກໍເປັນພູເຂົາເນາະ ກໍເລີຍແບບເອົາໜໍ່ໄມ້ແທນເຂົ້າປຸ້ນມາກິນ ແບບພັນຊີ້ນ ພັນປາ ພັນອັນ ເຮົາກິນແຊບ ແຊບໄດ໋ ກໍເລີຍແບບໝັກໃສ່ໜໍ່ໄມ້ນຳ ມີເຂົ້າປຸ້ນກໍໃສ່ເຂົ້າປຸ້ນໄດ້ເນາະ ແຕ່ເຮົາກິນແບບແຕ່ນ້ອຍເນາະ ແລ້ວແຕ່ມັກ ໄປລອງເນາະທຸກຄົນເນາະ ຢ່າຊິຕິດໃຈ ໄປລອງ ຢູ່ບ້ານແຊບ ແຕ່ວ່າຢູ່ກຸງເທບກະກິນປະມານສອງຄັ້ງໜຶ່ງເນາະ ອັນນີ້ຄັ້ງທີສາມ ຕັ້ງແຕ່ຍ້າຍມາຢູ່ນີ້ເປັນປີແລ້ວ ປາເຜົາຫາກະເຮັດເອງຄັ້ງແລກເນາະ ວ່າຄິດຢາກແຮງໆ ນີ້ ເຮົາເຮັດໜໍ່ໄມ້ເປັນເສັ້ນໆ ຈັ່ງຊີ້ ແລ້ວກະເອົາໄປຫໍ່ນຳກັນກັບຜັກກັບປາເຜົາຂອງເຮົາເນາະ ແຊບ. ເອົານີ້ ໄມ້ສຽບລູກຊີ້ນນະ ສີກເປັນຕອນເປັນຕອນ ນີ້ ເຮົາສີກແລ້ວ ເຮົາກໍຊິຕັດເຄິ່ງເນາະ ເພາະວ່າມັນຍາວໂພດ ເວລາໄປກິນມັນຈະໄດ້ບໍ່ຕິດຄໍ. ນີ້ປາເຜົາເຮົາສຸກແລ້ວເນາະ ນີ້ສຸກໄປແລ້ວ ຮອດສີສັນເປັນຕາແຊບບໍ່? ດຽວຄລິບກິນອີກຕໍ່ໄປເນາະ ດຽວຊິຖ່າຍຕອນກິນເນາະ ເຮົາເອົາລົງຄລິບນີ້ກ່ອນ ເພາະວ່າຄວາມຈຳເຮົາເຕັມແລ້ວ ເຮົາລົງແລ້ວເຮົາກໍຊິລົບ. ນີ້ປາເຜົາເຮົາເປັນຕາແຊບບໍ່? ອອກມາຮຽບຮ້ອຍເນາະ ເຜົາສຸກແລ້ວ ຫອມໆ ຕອນນີ້ຄວັນແຮງ ຄືອັບໃຫ້ຫຼາຍ.